ສະມາຄົມທຸລະກິດທ່ອງທ່ຽວພາຍໃນປະເທດໄທ, ສະມາຄົມທຸລະກິດທ່ອງທ່ຽວນະຄອນຫຼວງວຽງຈັນ, ຫວຽດນາມ ແລະ ກຳປູເຈຍ ລົງນາມໃນສັນຍາຮ່ວມມືພັດທະນາ ແລະ ເຊື່ອມໂຍງການທ່ອງທ່ຽວ. ການລົງນາມໃນສັນຍາຮ່ວມມືດັ່ງກ່າວ ມີຂຶ້ນໃນງານສຳມະນາຫົວຂໍ້ ພັດທະຍາກັບໂອກາດດ້ານການຕະຫຼາດຂອງໄມສ໌ແບບຍືນຍົງ ທີ່ໄດ້ຈັດຂຶ້ນໃນອາທິດຜ່ານມາທີ່ເມືອງພັດທະຍາ ແຂວງຊົນບູລີ ປະເທດໄທ, ເຊິ່ງລົງນາມໂດຍຕາງໜ້າສະມາຄົມທຸລະກິດທ່ອງທ່ຽວຂອງແຕ່ລະປະເທດ. ທ່ານ ວິມານ ພານິດ ປະທານສະມາຄົມທຸລະກິດທ່ອງທ່ຽວນະຄອນຫຼວງວຽງຈັນ ໃຫ້ສຳພາດກ່ຽວກັບຈຸດປະສົງຂອງການລົງນາມການຮ່ວມມືຄັ້ງດັ່ງກ່າວວ່າ: ເພື່ອຮ່ວມມືກັນການທ່ອງທ່ຽວລະຫວ່າງກັນ ເພື່ອຮັບສົ່ງນັກທ່ອງທ່ຽວມາຫາສູ່ກັນ, ມີຮ່ວມມືເລື່ອງສະໜັບສະໜູນເລື່ອງການຈັດກິດຈະກຳທ່ອງທ່ຽວ ເປັນສູນກາງ ເປັນການປະຊຸມການທ່ອງທ່ຽວ ແລະ ການສະແດງສິນຄ້າລະດັບສາກົນ, ເຊື່ອມໂຍງການຍົກລະດັບຜູ້ປະກອບການໃຫ້ກ້າວໄປສູ່ຍຸກ 5G ຫັ້ນ, ຈະຮ່ວມມືກັນແລກປ່ຽນຂໍ້ມູນຂ່າວສານເລື່ອງດ້ານວັດທະນະທຳ ໃຫ້ເກີດປະໂຫຍດຮ່ວມກັນໃຫ້ໄດ້ຫຼາຍທີ່ສຸດ, ເລື່ອງການຕະຫຼາດ, ເລື່ອງການທ່ອງທ່ຽວ ໃຫ້ມັນກ້າວສູ່ລະດັບສາກົນນັ້ນ, ເຜີຍແຜ່ເລື່ອງປະຊາສຳພັນ, ເລື່ອງຂ່າວສານດ້ານອຸດສາຫະກຳການທ່ອງທ່ຽວຫັ້ນ ໃນປະເທດ ແລະ ການຊ່ອງທາງປະຊາສຳພັນ ເປັນພວກໂຊຊຽວ ເປັນຫຍັງຫັ້ນ ໃຫ້ມັນກ້າວທັນສູ່ລະດັບສາກົນ. ຢ່າງໃດກໍຕາມ, ທາງສະມາຄົມທຸລະກິດທ່ອງທ່ຽວນະຄອນຫຼວງວຽງຈັນ ຈະຕ້ອງໄດ້ມີການປຶກສາຫາລືຮອບດ້ານ ເພື່ອກະກຽມດ້ານຕ່າງໆ ໃຫ້ສອດຄ່ອງກັບສັນຍາການຮ່ວມມື, ໂດຍປະທານສະມາຄົມທຸລະກິດທ່ອງທ່ຽວນະຄອນຫຼວງວຽງຈັນ ໄດ້ກ່າວຕື່ມວ່າ: ທາງສະມາຄົມເຮົາກໍຄິດວ່າກະຊິໄດ້ຈັດປະຊຸມທຸລະກິດເຮົານີ້ແຫຼະ ແລ້ວກະປຶກສາຫາລືກັນວ່າຊິສົ່ງເສີມກັນແນວໃດ ເຮັດໃຫ້ມັນ ເພື່ອດຶງດູດເອົານັກທ່ອງທ່ຽວມາທ່ຽວນະຄອນຫຼວງວຽງຈັນເຮົາໃຫ້ມັນໄດ້ຫຼາຍຂຶ້ນ ແລ້ວກະເບິ່ງລາຍການທ່ອງທ່ຽວໃໝ່ໆໃນນະຄອນຫຼວງເຮົາ ເພື່ອໄປປັບເຮັດເປັນລາຍການຂາຍ ຕາມໃນສັນຍາທີ່ໄດ້ລົງເລິກກັນ ເພື່ອແລກປ່ຽນນັກທ່ອງທ່ຽວເຊິ່ງກັນແລະກັນ ແລ້ວກະໃຫ້ມັນກ້າວໄປສູ່ກຸ່ມປະເທດອາຊຽນນຳກັນ ແລ້ວກະກ້າວໄປສູ່ຍຸກ 5G ນຳກັນ.